ໂທ້ ຝົນນີ້ຍັງເລີ່ມຕົກແຮງຫຼາຍກວ່າເກົ່າແລ້ວນະ. ນີ້ ເອີຍ ເປັນຈັ່ງໃດນີ້? ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ຊົມ. ສະບາຍດີຕອນດຶກໆທຸກຄົນເອີຍ. ມື້ນີ້ຝົນຕົກແຮງທຸກຄົນ ຝົນຕົກແຮງ ແລ້ວກະບ່າວຮຽງນີ້ກຳລັງຊິອອກໄປຫາຍຽງນະ ຊິອອກໄປຫາຍຽງເບິ່ງກົບ ຫຼືວ່າຍຽງຂຽດແຖວນີ້ແຫຼະ ແຖວໄຮ່ແຖວນາທຸກຄົນເອີຍ. ເພາະວ່າມື້ນີ້ນະແມ່ນບ່າວຮຽງມາແຕ່ບ້ານເມຍເດີທຸກຄົນເອີຍ ມາແຕ່ບ້ານເມຍ ກຳລັງຮ້ອນມື້ນີ້ແຫຼະ. ແຕ່ວ່າຕອນທີ່ບ່າວຮຽງມາ ບ່າວຮຽງກະບໍ່ໄດ້ເຮັດຄລິບໃຫ້ FC ໄດ້ເບິ່ງ ມີແຕ່ເມຍເພິ່ນເຮັດ. ພໍດີມື້ນີ້ມາຮອດບ້ານພໍດີປຶບແຫຼະ ຝົນຕົກພໍດີເລີຍທຸກຄົນເອີຍ. ແຕ່ວ່າຝົນນີ້ມັນຕົກນະ ມັນຕົກສອງເທື່ອທຸກຄົນ. ຕອນທີ່ບ່າວຮຽງເດີນທາງມາ ມັນກໍຕົກລັດທາງອີກເທື່ອໜຶ່ງ. ແຕ່ວ່າລອບເດິກໆນີ້ຝົນຕົກແຮງ ຕອນນີ້ເວລາຕີ 1 ແລ້ວທຸກຄົນເອີຍ. ຝົນຕົກນີ້ເລີ່ມຕົກຕັ້ງແຕ່ທ່ຽງຄືນຈົນຮອດຕີ 1 ຊົ່ວໂມງໜຶ່ງເຕັມເລີຍ. ບ່າວຮຽງຄິດວ່າ ບ່າວຮຽງນີ້ຊິອອກໄປຫາຍຽງ ແລ້ວກໍຊິໄປຫາເລາະຕຶກແຫຢູ່ແຖວຫ້ວຍປາ ເພາະວ່າປາມັນຊິເລີ່ມ ມັນຊິຂຶ້ນແລ້ວເດ້. ຄິດຮອດປາທຸກຄົນເອີຍ ນອນບໍ່ຫຼັບ. ໃນໃຈບ່າວຮຽງມາແຕ່ບ້ານເມຍນະ ບ່າວຮຽງຄິດວ່າບ່າວຮຽງຊິມາ ແລ້ວກໍຊິເດີນທາງຂຶ້ນປ່າ ຊິໄປຫາຈັບອຶ່ງ ຊິໄປຫາທີມງານຢູ່ປ່າພຸ້ນແຫຼະທຸກຄົນເອີຍ. ທີ່ຈິງຫັ້ນ ບ່າວຮຽງຫົວໃຈຢູ່ປ່າພຸ້ນແຫຼະທຸກຄົນເອີຍ. ແຕ່ວ່າມື້ນີ້ມັນຈຳເປັນຝົນໂດຍຕົກກ່ອນນະ ມັນກໍຢູ່ບໍ່ໄດ້ ນອນກໍບໍ່ຫຼັບທຸກຄົນເອີຍ. ຈຳເປັນພໍດີນີ້ແຫຼະ ຈັກໜ່ອຍກິນກາເຟແລ້ວກໍຊິອອກໄປຫາຕາຍຕາບັດນີ້ທຸກຄົນເອີຍ. ແລ້ວກໍໄປຫາຍຽງ ໄປຫາຕຶກແຫອີ່ຫຍັງ. ນອນບໍ່ຫຼັບທຸກຄົນເອີຍ ຄິດຮອດປາແຮງ. ປາດ ທຸກຄົນເອີຍ ເບິ່ງ ໂອ້ ນ້ຳຖ້ວມເຮືອນເລີຍ. ພິລຶກອີ່ຫຼີ ຝົນຕົກແຮງອີ່ຫຼີນະທຸກຄົນເອີຍ. ໂອ້ ໂອ້ ນີ້ ອັນນີ້ຄືທາງໜ້າບ້ານ. ໂອ້ ນ້ຳຖ້ວມເລີຍທຸກຄົນເອີຍ. ນີ້ ຕອນນີ້ຟ້າກະຍັງຮ້ອງຢູ່ ຝົນເລີ່ມເຊົາແລ້ວທຸກຄົນເອີຍ. ພໍດີບ່າວຮຽງຊິອອກໄປຫາເລາະຍຽງບັດນີ້. ໂອ້ ອັນຕະລາຍທຸກຄົນເອີຍ. ນີ້ ທີ່ຈິງບ່າວຮຽງວ່າຊິອອກໄປກ່ອນໜ້ານີ້ ແຕ່ວ່າຟ້າມັນເຫຼື້ອມແຮງ. ພໍດີຝົນເຊົາແລ້ວກະໄປລຸຍບັດນີ້ທຸກຄົນ ໄປຫາຍຽງ. ນັ້ນ ນີ້ ໄດ້ແລ້ວ ນີ້ອຶ່ງ ນີ້ ເຫັນບໍ່? ໄປມື້ນີ້ໄດ້ບັກເກີບໄປນຳທຸກຄົນ. ບັກຫຼ້າຍກັບອີ່ໂຮຍໄປປ່ານຳອີ່ພໍ່ ເລາະຍຽງນຳທົ່ງນານີ້ແຫຼະທຸກຄົນ. ໄປເກີບໄປ. ໂອ້ ໂອ້ຍ ຈະແມ່ນບໍ່ເປັນຊາດ ອາຫາໄລ່ງົວເຂົາເຈົ້າເດີບັກເກີບ. ນອນກໍນອນບໍ່ຫຼັບທຸກຄົນເອີຍ. ຕັ້ງໃຈມາແຕ່ບ້ານເມຍພຸ້ນ ຕັ້ງໃຈມາວ່າຊິຂຶ້ນປ່າ ແລ້ວຊິໄປຫາຍຽງອຶ່ງກັບທີມງານ ແຕ່ວ່າຝົນມັນດັນມາຕົກກ່ອນ ເສຍໃຈຢູ່ໜ້ອຍໜຶ່ງ. ແຕ່ວ່າແນວໃດກໍແນວ ເຮົາຊິອອກໄປຫາເລາະຍຽງແຖວນາເຮົານີ້ແຫຼະທຸກຄົນ. ມັນຢູ່ບໍ່ໄດ້ ຄົນເຄີຍໄປແລ້ວນະ. ຮຽບຮ້ອຍ. ໂອ້ຍ ກົບທຸກຄົນ ນີ້ ໄດ້ລະ ນີ້ ຄຸນ ປາ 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 ນີ້ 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 ມັນຂຶ້ນແລ້ວນີ້ ຝົນຕົກແລ້ວທຸກຄົນ ປາຂຶ້ນແລ້ວນີ້. ນີ້ ນີ້ ອຸ້ຍ ປາດຸກ ນີ້ ໂອ້ ປາຂຶ້ນທຸກຄົນ. ຮະ ໄດ້ສອງໂຕເລີຍ. ນີ້ ປາດຸກທຸກຄົນເອີຍ. ບາງຢ່າງມັນຂຶ້ນມາສາມໂຕ ບາງຢ່າງນີ້ມັນລົງນ້ຳຄືນໂຕໜຶ່ງ. ເອົ້າ ກົບຮ້ອງສະໜັ່ນ. ນີ້ ກົບ ໄດ້ອີກແລ້ວ ໂຕທີສອງ. ກໍຈັບອຶ່ງນ້ອຍນີ້ນະໄປນຳ ນີ້ ອຶ່ງໝາກແດງ. ເອົາ ນີ້ ຂຽດອີໂມ້ແມ່ໄຂ່ ນີ້ ເອົາໄປປີ້ງກິນກັບຕຳບັກຖົ່ວນີ້ທຸກຄົນເອີຍ. ຄັກຂະໜາດໃດ ຂຽດແມ່ໄຂ່ນີ້. ນີ້ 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 ອຶບ ນີ້ ນີ້ ເອົາ ນີ້ແຫຼະ ບ້ານເຮົາກໍຈັ່ງຊີ້ແຫຼະທຸກຄົນເອີຍ ເລາະຍ່ຽງ ຍ່ຽງກົບຍ່ຽງຂຽດໄປ ນີ້ ພໍໄດ້ຢູ່ໄດ້ກິນຢູ່. ນີ້ ກົບ ໂອ້ຍ ໝານແຫຼະທຸກຄົນ. ບາງຢ່າງເຮົາເຫັນຕາມັນສອງໂຕຢູ່ນີ້ ນີ້ໂຕໜຶ່ງ ແຕ່ວ່າມັນເຕັ້ນໄປແລ້ວທຸກຄົນ. ຢ້ານນະ ຈັກມັນເຕັ້ນໄປທາງໃດ. ມັນຢູ່ໃນນີ້ແຫຼະໂຕໜຶ່ງນີ້ ນີ້. ຖາມວ່າບ້ານບ່າວຮຽງນີ້ມີອຶ່ງບໍ່? ຮະ ມີຢູ່ທຸກຄົນ ແຕ່ວ່າມັນມີບໍ່ຫຼາຍ. ພໍດີເຮົາເລາະໄປແລ້ວກະ ພໍດີບໍ່ທັນເຂົາທຸກຄົນ ມັນມີບໍ່ຫຼາຍ ບໍ່ເທົ່າຢູ່ປ່າ ຢູ່ປ່ານະມັນມີຫຼາຍ. ບ້ານບ່າວຮຽງນັ້ນ ມັນອຶດອຶ່ງທຸກຄົນ ແຕ່ວ່າເຮົາໄດ້ຍິນສຽງມັນຮ້ອງຢູ່ແຖວ. ເດ້ ໃນທີ່ສຸດກໍພໍ້ແລ້ວທຸກຄົນ. ນີ້ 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 ເຫັນບໍ່? ນີ້ ອັນນີ້ຄູ່ມັນນີ້ ນີ້ເດ້ນີ້ ນີ້. ເອົາ ດຽວບ່າວຮຽງຊິເອົາກ່ອນທຸກຄົນ. ນີ້ເຕັມກຳ ໂອ້ຍ ມີແຕ່ກົບພຸ້ນ ມັນມາກິນແມງເມົາເດ້ທຸກຄົນເອີຍ. ໂອ້ໂທ້ ບາດນີ້ຖືແຫໄປນຳບາດນີ້ ລາງເທື່ອພໍ້ປາຂຶ້ນອີກຄືເກົ່າທຸກຄົນເອີຍ. ນີ້ ບາງຢ່າງນີ້ ເຮົາເຫັນມັນຂຶ້ນຢູ່ ບາງຢ່າງ ດຽວຮຽງຊິລອງລົງໄປລັດເບິ່ງຢູ່ແຖວປາກຫ້ວຍ ບາງທີປາມັນຊິຂຶ້ນ. ອຶ່ງ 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 ເກືອບໄປ. ມາໄດ້ອີກແລ້ວ ມັນຮ້ອງຫຼາຍໂຕຢູ່ ບາງຢ່າງ. ໂອ້ ມີມາອີກ ໂອ້ ມີມາອີກ. ປາ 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 ທຸກຄົນ ນີ້ປາ ເອີຍ ໂອ້ ມັນຂຶ້ນນຳແນ່ລະນີ້ ນີ້ ນີ້ ປາດຸກ ນີ້ມີແຕ່ປາດຸກ ນີ້ ນີ້ ໂອ້ ປາຂຶ້ນແລ້ວທຸກຄົນ ໃຊ່ລະ ເອົາ ນີ້ ນີ້ ໂອ້ ພຸ້ນ ຢູ່ເທິງພຸ້ນ ນີ້ ນີ້ ເບິດແລ້ວບໍ່? ມັນຂຶ້ນວິດແລ້ວບໍ່ຈັກ ອໍ ຈະຂຶ້ນຮອດໃສລະ? ດຽວເຮົາມາເອົາຢູ່ໃນນີ້ກ່ອນ ນີ້ ໃນແຫເຮົານີ້. ນີ້ ໄດ້ຢູ່. ນີ້ທຸກຄົນ ຫັກແຍງກ່ອນ ປາກົດ ປາກົດຫ້ວຍ. ໜ້າເສຍດາຍ ນ້ຳມັນບໍ່ຫຼວງທຸກຄົນເອີຍ. ຝົນຕົກແຮງຢູ່ກໍຈິງ ແຕ່ວ່າຝົນນີ້ກຳລັງຕົກແຄ່ຖ້ຽວແລກສອງຖ້ຽວເທົ່ານັ້ນນະ ນ້ຳມັນຍັງບໍ່ທັນອີ່ມໂຕຢູ່ແຖວໄຮ່ນາ. ຄັນນ້ຳມັນຫຼາຍແຫຼະ ນ້ຳມັນຊິຫຼັ່ງລົງມາ ປາມັນຊິຂຶ້ນຫຼາຍກວ່ານີ້ທຸກຄົນ. ນ້ຳມັນບໍ່ຫຼວງທຸກຄົນເອີຍ ປາມັນບໍ່ຂຶ້ນ. ດຽວເຮົາຊິຂຶ້ນໄປຫາແຍງກົບດີກວ່າ. ນີ້ ເຫັນບໍ່? ມັນໝານໂລດນາ ບໍ່ຢາກຂີ້ໂມ້ທຸກຄົນເອີຍ. ຈະແມ່ນຫາກິນງ່າຍກິນດີ ບ້ານເຮົານີ້ທຸກຄົນ. ນີ້ ຂໍແຕ່ວ່າຝົນຕົກ ບ້ານເຮົາບໍ່ອຶດ ມີແຕ່ແສງໄຟຄົນເດ້ນະ. ເຂົາເຈົ້າກໍມາຫາແຍງຄືກັນ ຝັ່ງເບື້ອງນະ. ນີ້ ຮ້ອງໃສລະ ຮ້ອງໃສລະ. ຝົນຕົກແຮງແລ້ວທຸກຄົນ ບັດນີ້ ຝົນນີ້ຍັງເລີ່ມຕົກແຮງຫຼາຍກວ່າເກົ່າແລ້ວນະ. ໂອ້ ອຸ້ຍ ກົບຫຼາຍອີ່ຫຼີທຸກຄົນເອີຍ. ເອົາ ເລາະໄປເລື້ອຍໆ ເລາະຈົນແຈ້ງພຸ້ນແຫຼະບັດນີ້ທຸກຄົນເອີຍ. ໜາວກໍໜາວບາດນີ້. ເອົາ ຮຶບ ນີ້ ເອີຍ ຢາ ໂອ້ຍ ກົບ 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 ກົບ. ໂອ້ຍ ຝົນຕົກແຮງແລ້ວ ເລີ່ມຊິແນມຫາຫຍັງບໍ່ເຫັນແລ້ວບັດນີ້ທຸກຄົນ. ໂອ້ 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 ນ້ຳຮ່ອງໄຫຼລົງມາແລ້ວບັດນີ້ທຸກຄົນເອີຍ. ໂອ້ ດຽວເຮົາຊິມາດັກຕຶກແຫປາຢູ່ໃນນີ້ແຫຼະນະ. ນີ້ ປານີ້ມັນຊິຂຶ້ນມາແຕ່ຫ້ວຍນີ້ ອັນນີ້ຄືຫ້ວຍໃຫຍ່ນີ້ ນີ້ ນ້ຳຫຼວງແລ້ວບັດນີ້ ປາແລ້ວມັນຊິຂຶ້ນບາດນີ້ທຸກຄົນເອີຍ. ເຮົາຊິດັກຢູ່ນີ້ແຫຼະ. ນີ້ທຸກຄົນ ໂອ້ ໃຫຍ່ເລີຍ. ໂອ້ ໃຫຍ່. ສຸດຍອດມື້ນີ້. ເຮົາຂຶ້ນໄປຫາເລາະເບິ່ງແຖວເທິງອີກກ່ອນ ຈັກໜ້ອຍຈະມາຈອບມັນອີກທຸກຄົນ. ມັນໄປໃສ? ໄດ້ແລ້ວ ກົບ. ຕອນນີ້ເວລາຕີ 3 ແລ້ວທຸກຄົນ ຝົນກຳລັງເຊົານະ ຫວັງວ່າມັນຄືຊິເຊົາເລີຍ. ເຮີ້ຍ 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 ເປັນຈັ່ງໃດ? ນີ້ ເອົາ ໄດ້ອີກແລ້ວ. ມາອີກແລ້ວທຸກຄົນ. ນີ້ ໂອ້ ນີ້ ເຮົາມາຕອນທີແລກນ້ຳຍັງບໍ່ທັນມີ ມາບາດນີ້ນ້ຳຫຼາຍແລ້ວບາດນີ້ທຸກຄົນເອີຍ ປາມັນຂຶ້ນວິດເບິດແຫຼະ ຢ່າງໄດ້ປາຄໍ່ສອງໂຕ. ໂອ້ຍ ໄຟກ້ອງກໍເບິດແລ້ວທຸກຄົນເອີຍ. ນີ້ ເອົາ ໄດ້ອີກແລ້ວໂຕໜຶ່ງ ກົບ. ເອົາ ມາເບິ່ງຜົນງານເຮົາບາດນີ້ທຸກຄົນ. ນີ້ ນີ້ ຜົນງານບ່າວຮຽງທຸກຄົນ ມີແຕ່ກົບກັບປາ. ໂອ້ ທັງອຶ່ງນຳ. ນີ້ ບ່າວຮຽງໄດ້ ໂອ້ ເກືອບເຕັມຂອງເລີຍທຸກຄົນເອີຍ. ນີ້ ໂອ້ ໂອ້ ນີ້ ສຸດຍອດ ໝານຂະໜາດທຸກຄົນເອີຍ. ໂອ້ຍ ບາດນີ້ ພຸ້ນ ປັນຄອກງົວເລີຍ ຢູ່ໃນຖຽງ ພິລຶກອີ່ຫຼີ. ເອົາ ເບິ່ງໂຕນີ້ ໃຜໄປຍ່ຽງໂຕນີ້ ບໍ່ ປາໂທ້ ນີ້ ໂຕນີ້ສົງໄສຂອງສາວດາໄປຍ່ຽງ ນີ້ ນີ້ຫຼາຍເຕີບນີ້. ໄປເຖິງຜູ້ໃດ ໄດ້ຢູ່ບໍ່ກົບ? ກົບໄດ້ຈັກໂຕ? ໂອ້ ເຈັດໂຕ. ໄດ້ຫຼາຍເຕີບເລີຍ ເຮົາໄດ້ຫຼາຍເຕີບເດ້ກົບ. ໂອ້ ໂອ້ ຮອດລະ ປາ ມາເບິ່ງແດ່ ບ່າວຮຽງໄດ້ ປາກໍໄດ້ອີກ ໄດ້ຢູ່ຫ້ວຍ ເອົາໃຫ້ໜ້າ ເອົາເມືອບ້ານບໍ່? ເຮົາຊິເມືອບ້ານເດ້ ຊິເມືອເບິດບໍ່ ຫຼືຈັ່ງໃດ? ນີ້ ມັນກໍບໍ່ຍອມຫຼັບບໍ່ຍອມນອນອີກ ເຫັນບໍ່? ນີ້ ໂອ້ ບໍ່ໄດ້ພໍ້ກັນຫຼາຍມື້ເຕີບ. ຕອນນີ້ເວລາຕີ 5 ແລ້ວທຸກຄົນ ໃກ້ຊິແຈ້ງແລ້ວ. ເຮົາຊິເຂົ້າເມືອບ້ານພຸ້ນແຫຼະ. ຢູ່ນານີ້ມີແຕ່ສາວດານອນ. ສາວດາກໍໄດ້ຫຼາຍເຕີບເດ້ ເພິ່ນໄປຍ່ຽງກໍໄດ້. ເອົາ ເບິ່ງນີ້ເຮົາໄດ້ ນີ້ເຮົາໄດ້ ນີ້ ໂອ້ ໂຕໃຫຍ່ ນີ້ ເອົາອັນນັ້ນມາເລືອກປາອອກໄດ້ໄໝ? ນີ້ ນີ້ ອັນນີ້ຄືໂຕທີ່ເຮົາໄດ້ ນີ້ ກົບນີ້ບໍ່ຮູ້ວ່າຈັກໂຕ ເບິ່ງ ຊິລອງນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂອ້ ໄດ້ກົບສອງໂຕ 12 ໂຕ ພໍດີໂລໜຶ່ງ. ອຶ່ງຈັກໂຕ? ໜຶ່ງ ສອງ ສາມ ສີ່ ໄດ້ອຶ່ງຫ້າໂຕ. ອຶ່ງມີບໍ່ຫຼາຍ ອຶ່ງ. ປານີ້ຂັງໃສ່ນີ້ບໍ່? ມັນຕາຍແລ້ວເດ້ນີ້. ນີ້ ເລືອກອັນອອກກ່ອນ. ຖືວ່າໄດ້ຫຼາຍເຕີບທຸກຄົນເອີຍ. ນີ້ ທັງຂຽດຕະໝູແມ່ໄຂ່ນຳ. ນີ້ ໂຕນີ້ກໍຂອງສາດາ ຂອງສາດາໄດ້ນີ້ກໍສ່ວນຫຼາຍມີແຕ່ຂຽດ. ອັນນີ້ ໂອ້ ດຶກອີ່ຫຼີ. ລວມກັນແລ້ວນີ້ກໍສົມຄວນສຳລັບມື້ນີ້ ທັງອຶ່ງ ເທໃສ່ກັນ ເທໃສ່ກັນເບິດເລີຍ. ໂອ້ໂທ້ ບາດນີ້ຫຼາຍບາດ. ເປັນກະຈາຍເນາະ. ເອົາ ເລືອດອອກໃສ່ໂຕມັນຕາຍ. ເບິດແລ້ວບໍ່ໂຕມັນຕາຍ? ເບິດແລ້ວ. ຍັງແຕ່ອີ່ພໍ່ແຫຼະຢູ່ພູທຸກຄົນ ເພິ່ນຍັງຢູ່ປ່າຢູ່ທີມງານນະ. ບໍ່ຮູ້ວ່າຊິໄດ້ບໍ່ຫຼືບໍ່ໄດ້ ຝົນຕົກຄືກັນມື້ນີ້ນະ. ຢູ່ປ່ານີ້ແຮ່ງຊິໄດ້ຫຼາຍທຸກຄົນ ຖ້າວ່າຢູ່ບ້ານເຮົາ ເຮົາໄດ້ຫຼາຍສ່ຳນີ້ນະ. ຢູ່ປ່ານີ້ບໍ່ຢາກຊິເວົ້າເລີຍ ຄວາມຫຼາຍນະ. ແຕ່ວ່າໜ້າເສຍດາຍ ບ່າວຮຽງບໍ່ໄດ້ໄປຈັບດ້ວຍຕົວເອງທຸກຄົນເອີຍ ຕັ້ງໃຈມາຢ່າງຄັກ. ຖ້າວ່າມັນໄດ້ ຫຼືວ່າຝົນຕົກແຮງກະ ທີມງານເຮົາກໍໜ້າຊິຈັບໄດ້ນະທຸກຄົນ. ມີແຕ່ວ່າລໍຖ້າພວກເພິ່ນລົງມາ ບາງທີກະ ຄັນອັນນັ້ນກະບາງທີກະຊິຂຶ້ນໄປຮັບເອົາເພິ່ນແຫຼະ ບາງທີກະໄດ້ ເບິ່ງ ປະມານອີກມື້ອື່ນ ຫຼືວ່າມື້ຮືນີ້ແຫຼະ ເພິ່ນຄືຊິລົງມາທຸກຄົນ. ເຮົາໄປຫາເລາະງຽງມື້ນີ້ກະຖືວ່າໄດ້ຫຼາຍເຕີບແຫຼະ ມີແຕ່ວ່າລໍຖ້າມັນແຈ້ງຫູແຈ້ງຕາພຸ້ນແຫຼະທຸກຄົນເອີຍ. ແລ້ວກະຈັ່ງຫາເຮັດຢູ່ເຮັດກິນບາດນີ້ ຫິວນອນແຮງແລ້ວນີ້ກະໄດ້ ບໍ່ໄດ້ນອນເບິດຄືນເລີຍ. ຈັ່ງໃດ? ໂອ້ຍ ຮະ? ນີ້ລົງມາ ນີ້ບໍ່? ໂອ້ ໄດ້ຈັກໂຕ? ທີມງານຍັງໄປຄົວ ທີມງານຍັງໄປຄົວຢູ່ ສອງທີມ ຍັງໄປຄົວວານ. ເຈົ້າລົງມາກ່ອນ ຂ້ອຍລົງມາກ່ອນ. ອັນຕອນເຈົ້າຢູ່ເຈົ້າບໍ່ໄດ້ ບໍ່ ຈະບໍ່ໝານບໍ່? ນີ້ແຫຼະສອງໂຕ. ອໍ ເຈົ້າລົງມາກ່ອນ. ເອີ ອໍ ຫ້ວຍ ເປັນຫຍັງໝໍນີ້? ຮະ? ສະມາເບແຫຼະ ຢ້ານບ່າວຮຽງເອົາແຫຼະນະ. ໂອ້ຍ ຢ້ານບ່າວຮຽງເອົາແຫຼະ. ເອົາ ບໍ່ດອກ ເອົາ ເອົາ ເອົາ. ອໍ ເຈົ້າລົງມາກ່ອນກັບພານປ່າບໍ່? ເອີ. ຂ້ອຍໄດ້ຍິນພານປ່າເວົ້າຢູ່. ແຍກກັນສາມທີມ. ແຍກກັນສາມທີມ ແລ້ວກະນີ້ຂ້ອຍກະແລ່ນ ຂ້ອຍໄລ່ກັບພໍ່ເປົານີ້ສອງໂຕ ພໍ່ແລ່ນຫົກໂຕແລ້ວສອງໂຕ. ເອີ. ບາດນີ້ທີມງານຫັ້ນສອງທີມມັນຍັງບໍ່ທັນມາ ຈັກໄລ່ບໍ່ໄລ່. ຢ່າມາກ່ອນ ຂ້ອຍມາກ່ອນ. ເອີ ກ່ອນຊິມາເຂົ້າເບິດ ເຂົ້າໜຶ່ງຫວດດຽວ. ໂອ້ຍ ຈ່ອຍອົດເຂົ້າ. ເຈົ້າອົດຢ້ຽງອຶ່ງແລ້ວ ເຈົ້າມາລົງມາກ່ອນ ເຈົ້າວ່າຂ້ອຍເສຍດາຍຢູ່ດຽວນີ້ ຂ້ອຍຢາກຂຶ້ນຢູ່ ຈັກຊິຈັ່ງໃດ. ອຶ່ງຫັ້ນຫຼາຍແລ້ວອຶ່ງ. ຂ້ອຍຢາກໄປຢ້ຽງອຶ່ງພໍແຮງ. ໄດ້ແຕ່ກົບ ກົບຄົນລະ 10 ໂຕ. ເອີ ກົບ 80 ປາຍ 88 ໂຕ. ແຕ່ຕອນເຈົ້າຢູ່ຝົນກໍບໍ່ໄດ້ຕົກແຮງບໍ່? ຕົກບໍ່ແຮງນະ. ອໍ ອຶ່ງຢ່າງຫັ້ນຊິຈັບໄດ້ຢູ່ດອກ. ເອີ ຢ່າງ ເອົາ ຢ່າມັນຊັ້ນນະ. ພານທອງເພິ່ນລົງມາກ່ອນທີມງານ ຍັງເຫຼືອແຕ່ຊຸມພວກສະພໍແຫຼະຢູ່ເທິງ ຈັກຊິເປັນຈັ່ງໃດແຫຼະທຸກຄົນເອີຍ. ແຕ່ວ່າຝົນຕົກໜັກໆແດ່ນີ້ ສົມຄວນໄດ໋ ອຶ່ງຢູ່ພູ ມັນຍັງຄິດຈະຂຶ້ນຢູ່ໄດ໋. ເອົາ ແລ້ວແຫຼະ ແນວກິນເຮົາມື້ນີ້ເດ້ ແກງປາຄໍ່ແຫຼະ ໂຕເຮົາໄດ້ມື້ຄືນນີ້. ໂຕນີ້ອີ່ຫຍັງນີ້? ອ່ອມແລ່ນ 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 ແກງຂີ້ເຫຼັກ ນີ້ ແກງປາຄໍ່ໃຫຍ່ ແລ້ວແຕ່ວ່າ ແລ້ວແລ້ວ ໄປກິນຊະ. ເອົາ ມາ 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 ທຸກຄົນມາ ກິນເຂົ້າເຊົ້ານຳກັນ ຍ້ອນລັດຕັດຕອນເອົາ ທຸກຄົນເອີຍ. ບາງຢ່າງນີ້ ບ່າວຮຽງກໍໄປຍໍເສົາຊ່ອຍເຂົາເຈົ້າ ເຂົາເຈົ້າຍໍເຮືອນໃໝ່ ກໍເລີຍບໍ່ໄດ້ຖ່າຍຕອນເພິ່ນເຮັດກິນໃຫ້ FC ໄດ້ເບິ່ງ. ມາທັນພໍດີຕອນເຮັດແລ້ວເລີຍ. ໄປຊ່ອຍເຂົາເຈົ້າບໍ່? ເອົາເລີຍ ເອົາເລີຍ. ໂອ້ຍ ຮະ? ໄປຊ່ອຍຍໍເສົາບໍ່? ເຮືອນໃຜ ເຮືອນຊາວ ຍັງບໍ່ທັນແລ້ວເດ້ ມາກ່ອນ. ເຮືອນຊາວຂັນບໍ່? ກິນເຂົ້າແລ້ວຊິໄປໃໝ່ອີກ. ຖືກເພງຖືກຈັງຫານ. ເຮືອນຊາວໂຢດ. ໂອ້ ແຊບ ແຊບ ແຊບ. ກິນເຂົ້າບໍ່? ກິນເຂົ້າກັບກິນປາບໍ່? ປາມັນມ່ວງຄືກັບເຂົ້າ. ກິນເບິດແລ້ວບໍ່? ກິນເຂົ້າກັບຫຍັງເລີຍເດັກນ້ອຍ? ໃຫ້ກິນແລ້ວບໍ່? ກິນປາ. ປາຄໍ່ຍັງອີກເດ້ໂຕໜຶ່ງ ສອງໂຕບໍ່? ຄືຈັ່ງຂ້ອຍໄດ້ສາມໂຕ ບໍ່ແມ່ນບໍ່? ໂຕມັນຕຸ້ຍກ່ອນ. ເຈົ້າມັນມາແຕ່ໃສເນາະ? ໂອ້ຍ ທີ່ຈິງນະມັນ ຂ້ອຍຄູບໄດ້ແລ້ວສອງໂຕ ທີ່ຈິງນະ ກໍມົວແຕ່ເອົາອີກໂຕໜຶ່ງ ອີກໂຕໜຶ່ງກໍປຸດອອກ. ຈັບປາສອງມື ເຂົາວ່າ. ກູຢູ່ແລ້ວອອກ ເຈົ້າແຫ້ງມາ ເອົາໄປຈັງຫັນ. ຫຶ? ອ້ອມໄປຈັງຫັນ. ອ້ອມຫຍັງ? ເບິ່ງໄປໄດ້ລະ ເບິ່ງລະ ມັນເປືອງ. ເປັນຫຍັງ ພໍ່ກິນເຂົ້າ. ໂອ້ຍ ມາພີ້ ໄປປະຄາງນັ້ນນະ. ແກງປາຄໍ່ໃສ່ໜໍ່ໄມ້ສົ້ມ. ຢາກກິນໝາກມ່ວງ ໂອ້ຍ ກິນປາແມ່ໝູບໍ່ໄດ້ກິນ. ແທ້ ເຈົ້າແກອ່ອນໜໍ່ໄມ້ສົ້ມ ບໍ່ມັກນຳ ມັນແສບຂາວ. ໂອ້ຍ ແກງໃສ່ໄກ່ ແກງໃສ່ໄກ່ ບໍ່ຖະໜັດນະ. ຍັງເປັນສັງ ກິນແຕ່ເຂົ້າ. ເຂົາເຈົ້າເຮັດໄວ້ໃຫ້ ຊ່ຳຊິກິນ. ເຮັດແຈ່ວສົ້ມກິນ. ຕຳບັກຖົ່ວຄັກຢູ່ເດ້. ອັນບໍ່ໄດ້ປີ້ງຂຽດບໍ່ນີ້? ມີແຕ່ປີ້ງ ລູກ ລາວມາເອົາຈັກໂຕ ເຂົາເຮັດປາຫັ້ນແຫຼະ. ສອງສາມໂຕ. ໄດ້ຫຍັງ? ກໍໄດ້ຢູ່ໃນຫັ້ນແຫຼະ ເທິງປາດຸກ ເທິງປາຄໍ່. ເພິ່ນຂຶ້ນມາປະມານ 3 ໂມງຂຶ້ນມາຕ່າງຫາກ. ລາວລົງໄປ ຂ້ອຍເຫັນຢູ່ດອກ ໄຟເພິ່ນຫິມໆຢູ່ຫັ້ນ. ກິນເຂົ້າ ມັນຄື ບໍ່ທັນຂ້ອຍດອກ ຂ້ອຍໄປກ່ອນ. ຈະໄປແກງບໍ່? ໄປແກງໝາກຜັກເຫັນບໍ່? ມາ ອີປາ ຫາຄົນລົງຫຍັງຢູ່ຫ້ວຍຫຼາຍ. ໄປຄືເກົ່າແລ້ວ ເຮົາບໍ່ມີແຫ. ໂອ້ ໄປລັດເອົາໃນປາກຫ້ອງ. ຂ້ອຍໄປກ່ອນໝູ່ ມີໃຜ ຂ້ອຍໄປ ຕອນຂ້ອຍໄປເລາະຍ່ຽງກົບຫັ້ນ ເຫັນແສງໄຟບໍ່ຫຼາຍປານໃດ ມໍ່ໆຊິແຈ້ງພີ້ຈັ່ງເຫັນ ສົງໄສກຳລັງຕື່ນ. ໂອ້ຍ ວ່າຊິໄດ້ກິນປີ້ງຂຽດແມ່ໄຂ່ ໝູ່ບໍ່ປີ້ງໃຫ້ກິນຊ້ຳເນາະ. ຖ້າກິນຕອນເພນເນາະ ກິນປາກ່ອນ. ກິນເຂົ້າໜຶ່ງ ກິນເຂົ້າກັບໝາກູສອງຄົນ. ໜຶ່ງກິນເຂົ້າກັບໝາ ແລ້ວກໍກິນເຂົ້າບໍ່ເບິດ. ເອົາ ບາດນີ້ຕໍ່ໄປນີ້ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ບ້ານເຮົານີ້ຝົນຕົກ ດິນດຳນ້ຳຊຸມແລ້ວບາດນີ້ທຸກຄົນ. ມີແຕ່ວ່າອີກປະມານ 2 ວັນ ຫຼືວ່າ 3 ວັນ ບ່າວຮຽງກໍຈັກຊິໄດ້ເດີນທາງຂຶ້ນໄປປ່າພຸ້ນແຫຼະ ໄປຫາທີມງານ ຫຼືວ່າບາງທີມື້ນີ້ອີ່ພໍ່ອາດຊິລົງມາທຸກຄົນເອີຍ ລົງມາ ແຕ່ວ່າບ່າວຮຽງກໍຈຳເປັນຕ້ອງໄດ້ໄປລະ ເພາະວ່າບ່າວຮຽງກໍບໍ່ມີຄລິບໃຫ້ FC ໄດ້ເບິ່ງເດ້ ຈຳເປັນຕ້ອງໄດ້ໄປ. ທີມງານເຮົາແຕ່ລະຄົນນີ້ ພາຍໃນທິດນີ້ນີ້ແມ່ນເວລາບໍ່ຕົງກັນລະບັດນີ້ທຸກຄົນເອີຍ. ພານມອງກໍໄປກັບພານກະປູ ພານທອງແທ້ກໍກຳລັງລົງມາວານນີ້ ຜູ້ໜຶ່ງຂຶ້ນຜູ້ໜຶ່ງລົງ ຜູ້ນັ້ນຄາຜູ້ນີ້ບໍ່ຄານີ້ ເອົ້າ ແຕ່ແມ່ນຄັກບາດນີ້. ມີແຕ່ວ່າລໍຕິດຕາມຄລິບໜ້າທຸກຄົນ ສຳລັບຄລິບນີ້ກະບໍ່ຫຍັງ ຈົບໄວ້ສ່ຳນີ້ກ່ອນ.